ຮາຍ ຮາຍ ສະບາຍດີຈ້າ ສະບາຍດີລຸງປ້າ ເອົາອາ ສະບາຍດີເດີ ມິດຮັກແຟນເພງ ເພາະວ່າ ສະບາຍດີພີ່ນ້ອງ ພາທິບນ້ອຍມາກິນກະແລັມ ມື້ນີ້ຮັບເພິ່ນມາແຕ່ເວັນຈ້າ ພາລູກມາກິນກະແລັມ ແຕ່ວ່າແມ່ກິນໄປກ່ອນໜຶ່ງຕີນ ຕີນໜຶ່ງພີ່ນ້ອງ ຕີນໄກ່ເດີ ແຊບໆ ໄດ໋. ຕະກີ້ນະເຫັນທິບນ້ອຍກິນ ແມ່ລະວ່າກິນຫຍັງ ກິນຫຍັງ ແມ່ເລີຍລອງກິນເບິ່ງ ແຊບຈ້າ. ນ້ຳພີ່ນ້ອງ ສັ່ງອັນນ່າ ຊາແດງເລມອນ ສັ່ງຊາແດງເລມອນຈ້າທຸກຄົນ ແຊບໆ ພີ່ນ້ອງ. ຕີນໄກ່ອັນນີ້ຫະ ຂ້ອຍກໍບໍ່ເຄີຍກິນຈັກເທື່ອ ເຫັນທິບນ້ອຍກິນກໍເລີຍລອງເບິ່ງ ເຫັນລູກກິນແຊບອີ່ຫຼີໄດ໋. ຜູ້ໃດຢາກໄປຊື້ກິນເດີພີ່ນ້ອງເດີ ແຕ່ວ່າມີສະເພາະແຕ່ຮ້ານກະແລັມໂຕນີ້ໄດ໋ ກະແລັມຮ້ານອື່ນກໍບໍ່ມີ. ຂ້ອຍສັ່ງນ້ຳມາສອງຈອກ ຂອງລູກຂ້ອຍພັດບໍ່ໄດ້ ບາດນີ້ພີ່ນ້ອງ. ບັດຖາມອັນນ່າ ພະນັກງານວ່າ ຂ້ອຍລືມຄີເຂົ້າໃຫ້ເຈົ້າ ວ່າ ໂອ້ຍ ຄືເປັນແນວນັ້ນ ລູກຂ້ອຍລະຖ້າກິນຢູ່ ຈັ່ງແມ່ນເນາະ ບໍ່ໄດ້ໃສ່ໃຈລູກຄ້າເລີຍ. ກະແລັມໂຄນກໍໝົດພີ່ນ້ອງ ເພິ່ນໄດ້ຂາຍດີແທ້ໆ ຍີ່ຫໍ້ນີ້ເດີພີ່ນ້ອງເດີ. ເຊໂນບໍ່ມີ ມີແຕ່ຮ້ານດຽວນີ້ແຫຼະ. ທີ່ລູກຂ້ອຍແລຖ້າກິນກະແລັມຢູ່ ເອົາຂອງແມ່ມາໃຫ້ ພັດຂອງລູກພັດຍັງບໍ່ທັນມາ. ຄຶ້ມຟ້າຄຶ້ມຝົນພີ່ນ້ອງເອີຍ ຝົນຊິຕົກ ພາຍຸມາອີກແລ້ວ ກໍເລີຍໄປຮັບລູກແຕ່ເວັນຈ້າທຸກຄົນ. ທິບນ້ອຍຈັກເປັນຫຍັງຊ່ວງນີ້ບໍ່ຢູ່ຊື່ໆ ພີ່ນ້ອງເອີຍ ງອກໆແງກໆ ເຮັດໃຫ້ແມ່ອາລົມເສຍຕະຫຼອດ. ລູກຂ້ອຍລະຖ້າບໍ່ໄດ້ກິນ. ຊ່າງເປັນ ດຽວຊິສັ່ງໃຫ້ລູກໃໝ່ເດີພີ່ນ້ອງເດີ. ກົດໄລ ກົດແຊ ກົດຄອມເມັນຊ່ອງມິນອິນດີແດ່ເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມຈ້າ. ເງິນພັດໄຫຼໝົດແລ້ວ. ຂ້ອຍກໍເລີຍຊິລຸກໄປສັ່ງອັນນ່າ ກະແລັມໃຫ້ລູກຂ້ອຍໃໝ່ພີ່ນ້ອງ. ເຫັນບໍ່ກັບອັນນ່າພີ່ນ້ອງ ຕິດສະກອດຢູ່ນະ ກັບຊໍຊີ ທິບນ້ອຍ ລອຍລີລາ. ແມ່ຊື້ຊໍຊີມາໃຫ້ກັບໜຶ່ງ ລາຄາ 70 ພັນພີ່ນ້ອງ ມີຄົບໝົດທຸກສີ. ແກະບໍ່ໄດ້ ທິບນ້ອຍແກະບໍ່ໄດ້ຈ້າ. ດຽວຊິໃຫ້ພະນັກງານເພິ່ນນະ ເອົາມີດຕັດມາແກະໃຫ້ພີ່ນ້ອງ. ຊາແດງມະນາວນີ້ເດ້ ຈອກ 16 ພັນເດ້ພີ່ນ້ອງ ແຊບໆ. ອັນນ່າ ກາຫິມະແບບນີ້ແຫຼະ ກາຕຸນກະ ແບຣນກາຫິມະໂຕນີ້ແຫຼະພີ່ນ້ອງ. ຂ້ອຍບໍ່ຮູ້ວ່າເປັນແບຣນໂຕໃດ ແຕ່ວ່າກໍມາກິນປະຈຳຢູ່ຈ້າ ພາທິບນ້ອຍມາກິນປະຈຳຢູ່ ແຕ່ວ່າບໍ່ໄດ້ຖ່າຍບັນຍາກາດອີ່ຫຍັງໃຫ້ FC ເບິ່ງເນາະ. ແຕ່ວ່າມື້ນີ້ຊິມາຖ່າຍກິນນ້ຳຊາແດງມະນາວເດີຈ້າເດີ. ທິບນ້ອຍເພິ່ນກໍຄຸມຢາກແກະພີ່ນ້ອງເອີຍ ໄດ້ເຄື່ອງໄດ້ຂອງໃໝ່ໆ ໃຫ້ຢາກແກະໂລດ ທິບນ້ອຍນະ ຈັກເປັນຫຍັງ. ກະແລັມເພິ່ນໄດ້ລະບາດນີ້ ເພິ່ນລະດີໃຈວ່າຊັ້ນພີ່ນ້ອງເອີຍ ລູກເຂົາລະຖ້າກິນຢູ່. ມາຈ້າ ມາຈ້າ ດຽວເຮົາຊິມາແກະກ່ອງຊໍຊີ ທິບນ້ອຍ ລອຍລີລາ. ຮູ້ວ່າແມ່ສັ່ງອັນນ່າເຄື່ອງໃຫ້ ດີໃຈເດີພີ່ນ້ອງເອີຍ. ແຕ່ທິບນ້ອຍຊິເປັນຄົນອັນນ່າ ບໍ່ຮັກສາຂອງ ຄືກັນກັບຂ້ອຍເລີຍ ນິໄສແບບບໍ່ຮັກສາ ວ່າຊັ້ນຊະ ຂອງເຈົ້າຂອງນະຖິ້ມແຕກສະໄປໝົດແບບນີ້ຫັ້ນນະ. ເປັນຄົນບໍ່ເສຍດາຍຂອງພີ່ນ້ອງ. ຕັ້ງແມ່ນໄດ້ແນວໄດ້ເນື້ອອີ່ຫຼີ ແມ່ຂ້ອຍກໍເປັນຄົນແບບນີ້ໄດ໋ ບໍ່ເສຍດາຍຫຍັງ. ທິບນ້ອຍກໍເຫັນແວວລະ ຈະຄືແມ່ແຫຼະພີ່ນ້ອງ. ຍ່າງໄປອັນນ່າ ໃຫ້ພະນັກງານເພິ່ນຕັດກ່ອງກັບຊໍຊີໃຫ້ເດີພີ່ນ້ອງ ເຮົາແກະບໍ່ໄດ້ ກໍເລີຍໄປໃຫ້ເພິ່ນຕັດໃຫ້ ແລ້ວເຮົາກໍຊິມາແກະ. ອັນນີ້ກະແລັມທິບນ້ອຍເດີພີ່ນ້ອງເດີ ຊັອກໂກແລັດ ໂກໂກ້ຊັອກໂກແລັດຈ້າ. ຈອກໜຶ່ງເທົ່າໃດວະ ອັນນີ້ກໍ 16 ພັນບໍ ຫຼື 20 ພັນ 20 ພັນ ຈອກ 20 ພັນພີ່ນ້ອງ ຈອກ 40 ບາດ. ຊ່ວງນີ້ຫາ ຢູ່ບາງເອີນເຂົາອາດຊິປິດເທີມເດີພີ່ນ້ອງເດີ ແຕ່ວ່າຢູ່ເຂດບ້ານຂ້ອຍບໍ່ໄດ້ປິດ ອະນຸບານ ຫຼືວ່າ ປ.1 ປ.2 ໄປປົກກະຕິຈ້າ. ພາກັນຄຸມແກະກັບຊໍຊີໃຫ້ລູກ ກັບບັກໃຫຍ່ພີ່ນ້ອງເອີຍ ມີເປັນຮ້ອຍໆອັນພຸ້ນ. ເພິ່ນອ້າງ FC ອີກ ເພິ່ນດີໃຈພີ່ນ້ອງເອີຍ. ເຖິງວ່າຊິຊື້ແພງສ່ຳໃດ ທິບນ້ອຍກະເປັນຄົນຖິ້ມພີ່ນ້ອງ ຫຼິ້ນແລ້ວກະຖິ້ມ. ແມ່ກະບໍ່ຮູ້ຊິສອນແນວໃດເນາະ ເຮັດໄດ້ຊະເນາະ ໃຜຊິເກັບຮັກສາໄວ້ໄດ້. ບາງຄົນພັດເກັບຮັກສາໄດ້ພີ່ນ້ອງ ແຕ່ວ່າລູກຂ້ອຍນີ້ບໍ່ ໄດ້ຫຍັງກະຫຼິ້ນພໍແຕ່ສ່ຳນັ້ນ ຫຼິ້ນແປັບດຽວແລ້ວກະແມ່ນຖິ້ມ. ບໍ່ວ່າຊິເປັນລາຄາແພງ ຫຼືລາຄາຖືກ ຫຼືວ່າເປັນນຳແມ່ບໍ່ ແມ່ບໍ່ຄ່ອຍລ່ຳໄລປານໃດ ເລື່ອງແນວຫຼິ້ນ ມັນເພແລ້ວກະຖິ້ມຫັ້ນນະ ຖິ້ມແລ້ວກະຖິ້ມຫັ້ນນະ. ຮ້ານກະແລັມໂຕນີ້ຫາຂ້ອຍມາຕະຫຼອດເດີພີ່ນ້ອງເດີ ພາທິບນ້ອຍ ລອຍລີລາມາຕະຫຼອດຈ້າ. ໄປຮັບທິບນ້ອຍຕັ້ງແຕ່ 3 ໂມງເຄິ່ງ ອ້າຍເຄວິນ ອິນດີ ຍັງບໍ່ທັນເລີກຊ້ຳ ໃຫ້ແມ່ເພິ່ນໄປເອົາ. ຂ້ອຍເອົາລູກມາກ່ອນ ຂ້ອຍຢ້ານຝົນຕົກ ວ່າຊິໄປຕັດເລັບ. ໄປແຕ່ຕອນທ່ຽງນະ ຂ້ອຍໄປຕອນທ່ຽງນະ ລູກຄ້າຫຼາຍພີ່ນ້ອງ, ຂ້ອຍກໍເລີຍມາ ມາແລ້ວກໍວ່າຕອນແລງຊິໄປຮັບທິບນ້ອຍແລ້ວຊິໄປຕັດເລັບວ່າ. ຝາກກົດໄລກົດແຊກົດຄອມເມັນຊ່ອງມິນອິນດີເດີພີ່ນ້ອງເດີ. ພີ່ນ້ອງ ບັກຫຼາຍໆຫັ້ນນະ ສ່ຳຊິຂຽນ ສ່ຳຊິແຕ້ມ. ຖ້າເບິ່ງເດີ ຊິໄດ້ຈັກມື້ ທິບນ້ອຍເອີຍ. ໂຫ ແມ່ຊື້ໃຫ້ແລ້ວກໍດີໃຈພີ່ນ້ອງ ດີໃຈແຫຼະ. ແຕ່ວ່າຊິໄດ້ຈັກມື້ນະ ເຮົາມາລຸ້ນກັນພີ່ນ້ອງ. ມັນແມ່ນຄວາມຂ້ອຍໄດ໋ ກໍເລີຍແບບບໍ່ຄ່ອຍຢາກຊື້ໃຫ້ລູກປານໃດ. ຊື້ອີ່ຫຍັງກະຢ່າ ລູກຖິ້ມຈົນໝົດ ລູກບໍ່ໄດ້ຮັກສາ ລູກບໍ່ໄດ້ເກັບມ້ຽນ. ກາວເດີ ລະວັງມັນຕິດຕາເດີ. ເອົາໃສ່ຫຍັງ? ເອົາມ້ຽນ. ເອົາໃສ່ຫຍັງ? ເອົາ ເວລາເຮົາຕັດກະດາດແລ້ວເຮົາຕ້ອງໄດ້ຕິດ. ເປັນຫຍັງຄືໄດ້ຕິດ? ອ້າວ ເອົາມ້ຽນລູກ ບໍ່ໄດ້ໃຊ້ກໍເອົາມ້ຽນກ່ອນ. ມັນມີຫຼາຍຢ່າງເດ້ສະ ຈັກກາວ ຈັກກະລະເພີ ຈັກມີດຕັດ ຈັກແນວແຫຼມສໍ ຈັກນ້ຳດຶບ ມີຄົບພີ່ນ້ອງ. ເອີ ຂ້ອຍກໍເລີຍບອກເພິ່ນວ່າໃຫ້ເກັບຮັກສາມ້ຽນເດີ ເວລາຂຽນເວລາແຕ້ມຈັ່ງເອົາອອກມາ ບໍ່ແມ່ນຊິວ່າຈັບອອກມາແລ້ວສະດິ້ນຈົນໝົດ ບັດຫາຊິແຕ້ມຫາຊິວາດແລ້ວບໍ່ມີພີ່ນ້ອງ. ເວົ້າຫຼາຍ ມາ ມາຊີມຊາກ່ອນ. ແຊບສົດຊື່ນຈ້າທຸກຄົນ. ມານຳກັນສາມຄົນ ແຕ່ຖ່າຍສອງຄົນເດີຈ້າເດີ. ມາ ມາພີ່ນ້ອງ ກິນທັງວັນ ກິນໝົດມື້ພີ່ນ້ອງເອີຍ. ແຕ່ຈິງນະກໍຫຼາຍຢ່າງຢູ່ກິນນະ ແຕ່ວ່າບໍ່ໄດ້ຖ່າຍໃຫ້ FC ເບິ່ງ ຖ່າຍແຕ່ໂຕທີ່ວ່າເຮົານັ່ງດົນຫັ້ນແຫຼະ. ເຮົານັ່ງດົນແລ້ວພາກັນຖ່າຍ. ຄັນບໍ່ໄດ້ນັ່ງດົນນະ ຂ້ອຍບໍ່ໄດ້ຖ່າຍໃຫ້ FC ເບິ່ງນະ ມັນບໍ່ຮອດນາທີມັນ ກໍເລີຍບໍ່ຖ່າຍພີ່ນ້ອງເອີຍ. ມາເດີຈ້າເດີ ມາກິນກະແລັມນຳທິບນ້ອຍເດີ. ອາກາດເຢັນໆ ກິນກະແລັມໄດ໋ ທິບນ້ອຍ ເພິ່ນຢາກ ແມ່ກໍຊື້ໃຫ້ກິນໂລດພີ່ນ້ອງ ບໍ່ໄດ້ຍາກດອກ ພໍໄດ້ຊື້ໃຫ້ລູກໃຫ້ເຕົ້າກິນຢູ່. ມີບໍ່ມີກໍບືນໄປນຳກັນນີ້ແຫຼະຈ້າ. ເຮັດໄດ້ຊະ ເຮົາກໍມີກັນຢູ່ສອງແມ່ລູກເນາະ. ຮັກແພງເອົາຂ້ອຍກັບທິບນ້ອຍລອຍລີລານີ້ເດີ FC ເອີຍ. ຂອບໃຈຫຼາຍໆເດີ ທີ່ມາກົດໄລກົດແຊໃຫ້ຂ້ອຍ. ກໍແຄ່ເວົ້າອີກຢ່າງໜຶ່ງ ກໍແຄ່ວ່າເຮັດຊ່ອງຢູທູບນີ້ກໍເປັນອາຊີບຂ້ອຍໄດ໋ພີ່ນ້ອງ ເປັນອາຊີບຂ້ອຍ. ແຄ່ວ່າອາຊີບຂ້ອຍມັນໄປໄດ້ດີ ຂ້ອຍກໍອາດຊິມີອະນາຄົດທີ່ດີກັບລູກພີ່ນ້ອງ. ຝາກ FC ຝາກພີ່ຝາກນ້ອງ ກົດໄລກົດແຊກົດຄອມເມັນໃຫ້ມິນແດ່ເດີ. ເປັນກຳລັງໃຈ ແລະ ຢູ່ນຳຂ້ອຍໄປດົນໆ ເບິ່ງທິບນ້ອຍລອຍລີລານຳຂ້ອຍໄປຈົນທິບນ້ອຍໃຫຍ່ ຈົນມີຄອບມີຄົວເດີພີ່ນ້ອງເດີ. ຜູ້ສືບທອດຊ່ອງຂ້ອຍກໍທິບນ້ອຍນີ້ແລ້ວ ເພິ່ນດີໃຈພີ່ນ້ອງເອີຍ ດີໃຈ ຈັບບໍ່ວາງເລີຍຈ້າ. ແມ່ລະຢ້ານມັນເຫ່ຍ. ເດັກສະຫຼາດເບາະ ເຈົ້າກໍວອກແກກແວະ ຂ້ອຍວ່ານະ. ແຕ່ກີ້ລາວຟັງຄວາມໄດ໋ ບັດຊິຮອດອັນນ່າ 6 ປີ 6 ປີ ເຂົ້າ 6 ປີປາຍນີ້ ຢາກກໍວອກແກກແວະ ພີ່ນ້ອງເອີຍ. ເວົ້າຄວາມຈິງເດີ ບໍ່ໄດ້ຢູ່ຊື່ໆໄດ໋. ແມ່ຮ້າຍກໍບໍ່ໄດ້ຢ້ານເລີຍ ທິບນ້ອຍນະ ຈັກແມ່ນໂພ ຈົນໄດ້ແມ່ຮ້ອງກະຊາກໃສ່ ພີ່ນ້ອງ ຈັ່ງໄດ້ຢຸດ. ມື້ນີ້ຫາໄປໄດ້ກິນເຂົ້າຕອນເຊົ້າ ແຕ່ວ່າຖ່າຍແລ້ວບໍ່ໄດ້ເອົາລົງໃຫ້ FC ເບິ່ງ ພີ່ນ້ອງເອີຍ. ແມ່ອັນນັ້ນຫງຸດຫງິດ ແມ່ເມື່ອຍ ແລ້ວກະຍັງບໍ່ທັນຕັດວິດີໂອເອົາລົງຊ້ຳ. ທິບນ້ອຍຊິເປັນຄົນມັກກິນກະແລັມເດີ ແຄ່ວ່າຂ້ອຍບໍ່ໄດ້ພາມາຮ້ານນີ້ ກໍຊິໄປຊື້ກະແລັມຂ້າງໆຮ້ານຫັ້ນແຫຼະ ພີ່ນ້ອງ ຂ້າງໆເຮືອນຫັ້ນແຫຼະ. ມື້ໜຶ່ງຊິໄປຢູ່ສອງສາມເທື່ອ ແຄ່ວ່າຢູ່ເຮືອນນະ. ອັນນີ້ຫາໄປໂຮງຮຽນ ຕອນແລງເຂົາຈັ່ງໄປເອົາບາດດຽວ ກໍຍັງສ່ຳນີ້ ແຄ່ໝົດມື້ແຮ່ງກວ່ານີ້ພີ່ນ້ອງ. ຜູ້ໃດມີລູກນ້ອຍ ຜູ້ໃດມີລູກມີຫຼານຫາກຊິຮູ້ດອກເນາະ ວ່າການລ້ຽງລູກນ້ອຍນະ ມັນຕ້ອງໃຊ້ເງິນຈ້າ. ໄປນັ້ນໄປນີ້ກໍຕ້ອງໃຊ້ເງິນ. ແຄ່ວ່າອອກແຕ່ເຮືອນນີ້ແມ່ນເສຍເງິນໂລດຈ້າ. ແຕ່ກໍບໍ່ເປັນຫຍັງພີ່ນ້ອງ ຫາມາກໍເພື່ອຢູ່ເພື່ອກິນເນາະ. ແຕ່ວ່າປັດຈຸບັນນີ້ຂ້ອຍບໍ່ໄດ້ມີອາຊີບຫຍັງເດີພີ່ນ້ອງເດີ. ອາຊີບຂ້ອຍປັດຈຸບັນນີ້ກໍຄືເຮັດຊ່ອງຢູທູບ ຄື FC ເຫັນນີ້ແຫຼະ. ແຕ່ມິນບໍ່ໄດ້ຄ່ອຍເລົ່າບັນຫາຊີວິດ ບໍ່ໄດ້ຄ່ອຍເລົ່າບັນຫາຄອບຄົວໃຫ້ FC ຟັງພີ່ນ້ອງເອີຍ. ມິນເປັນຄົນແບບເກັບກົດ ບໍ່ຄ່ອຍເລົ່າອີ່ຫຍັງສູ່ໃຜຟັງ. ເຫັນບໍ່ ຈັ່ງວ່າເປັນພະຍາດ ຈັ່ງວ່າເປັນໄທຣອຍ. ມາຄິດເບິ່ງ ວ່າຄືຊິແມ່ນຄວາມເພິ່ນ ເຮົາເກັບກົດຫັ້ນນະ ເຮົາເກັບກົດຄວາມຮູ້ສຶກເຈົ້າຂອງຫັ້ນນະ ບໍ່ໄດ້ຄ່ອຍເລົ່າໃຫ້ໃຜຟັງ. ມັນກໍເລີຍເຮັດໃຫ້ເຮົາແບບສະສົມຄວາມຄຽດ ຮໍໂມນແປປວນພີ່ນ້ອງ. ຂ້ອຍຫາກະຮູ້ ຈັ່ງພໍແຫຼະ ສຸດທ້າຍເປັນພະຍາດ ເປັນໄທຣອຍ. ໂອ້ຍ ໃຄແຕ່ວ່າມິນຍັງແຂງແຮງຢູ່ພີ່ນ້ອງເອີຍ. ແຄ່ວ່າມິນເຖົ້າກວ່ານີ້ ຮູ້ວ່າເປັນໄທຣອຍ ມິນຢ້ານສູ້ບໍ່ໄຫວ. ມິນກໍໂຕຄົນດຽວ ເອື້ອຍອ້າຍນ້ອງກໍຄືເຫັນຫັ້ນແຫຼະ ບໍ່ໄດ້ມີຜູ້ໃດເປັນພະນັກງອກພະນັກງານ ມີແຕ່ຊາວໄຮ່ຊາວນາພີ່ນ້ອງເອີຍ. ຂ້ອຍກໍບໍ່ໄດ້ສ້າງຄວາມເດືອດຮ້ອນໃຫ້ໃຜ ແລ້ວກໍບໍ່ໄດ້ເພິ່ງພາອາໄສໃຜນະ. ສູ້ມາດ້ວຍຕົນເອງ. ພີ່ນ້ອງເຮົາກໍບໍ່ມີ ພີ່ນ້ອງເຮົາກໍທຸກຍາກ ເຮົາກໍຮູ້ຢູ່ ແຕ່ເຮົາກໍບໍ່ສ້າງບັນຫາ. ແຕ່ມັນຫາກຊິມີດອກຄົນຄົນໜຶ່ງທີ່ສ້າງບັນຫາໃຫ້ຄອບຄົວ. ອີ່ຫຍັງກໍຕາມແຕ່ພີ່ນ້ອງເອີຍ ສູ້ຊົນນີ້ແຫຼະ ອົດທົນນີ້ແຫຼະເນາະ. ເຮັດແນວໃດຊະ ອີ່ຫຍັງມັນຊິເກີດ ມັນກໍຕ້ອງເກີດ. ຄືຂ້ອຍນີ້ແຫຼະພີ່ນ້ອງເອີຍ ຂ້ອຍກໍລ້ຽງລູກຜູ້ດຽວ ເປັນຊິງເກິນມັມນະພີ່ນ້ອງເອີຍ ຄື FC ເຫັນນີ້ແຫຼະ. ລູກເຮົາເນາະ ແມ່ມີລູກກໍໄດ້ກິນ ແມ່ບໍ່ມີກໍແມ່ນແລ້ວພີ່ນ້ອງ. ເຮັດຈັ່ງໃດຊະ ສູ້ຊົນໄປນຳກັນນີ້ແຫຼະ ເປັນກຳລັງໃຈໃຫ້ເດີ FC ເດີ. ຜູ້ໃດທີ່ກຳລັງເຈີບັນຫາຄືມິນກໍສູ້ເດີພີ່ນ້ອງ ສູ້ໄປນຳກັນຈ້າ. ສູ້ເທົ່ານັ້ນທີ່ຈະຄອງໂລກ ສູ້ເພື່ອຕົວເອງເນາະ ບໍ່ໄດ້ສູ້ເພື່ອໃຜ. ແນວໃດມັນດີ ແນວໃດມັນມີຄວາມສຸກກໍສູ້ເອົາພີ່ນ້ອງ ແນວໃດມັນເຮັດໃຫ້ເຮົາເປັນທຸກກໍປ່ອຍວາງເດີຈ້າເດີ. ເປັນກຳລັງໃຈໃຫ້ເໝິດທຸກຄົນພີ່ນ້ອງ. ມິນກໍຮູ້ໂຕດີຢູ່ ມິນສ່ຳນີ້ ມິນກໍສູ້ໄດ້ສ່ຳນີ້. ມິນກໍຊິອົດຊິທົນໄປນຳກັນນີ້ແຫຼະ FC ເອີຍ ຂອບໃຈຫຼາຍໆ. ຕ່າງແຕ່ວ່າເຮົາບໍ່ໄດ້ຄ່ອຍອະທິບາຍບັນຫອກບັນຫາໃຫ້ຜູ້ນັ້ນຜູ້ນີ້ຟັງ ກໍເລີຍສະແດງອອກມາແບບເຂັ້ມແຂງຫັ້ນນາ. ບໍ່ເວົ້າເນາະພີ່ນ້ອງ ບໍ່ເວົ້າເລື່ອງບັນຫາ ເວົ້າແຕ່ເລື່ອງມີຄວາມສຸກຊະເນາະ ໂຊກໝານລ່ຳລວຍ. ຊື້ເລກກໍຍັງບໍ່ຖືກ ຈັກມື້ໃດຊິເຮງຊິໂຊກຄືເພິ່ນເດ້. ຂອບໃຈຫຼາຍໆເດີ ລຸງປ້າອາວອາ ຂອບໃຈຫຼາຍໆເດີ ໝູ່ຄູ່ທຸກຄົນເດີ ຂອບໃຈຫຼາຍໆ ເອື້ອຍອ້າຍນ້ອງຮັກແພງ ຂອບໃຈເດີທີ່ເຂົ້າມາກົດໄລກົດແຊກົດຄອມເມັນໃຫ້ມິນພີ່ນ້ອງ ເປັນກຳລັງໃຈໃຫ້ຂ້ອຍ. ບໍ່ຮູ້ວ່າຊິໄດ້ຕັດຫຼືບໍ່ ແຂກລາວຫຼາຍໆ ພີ່ນ້ອງເອີຍ ໄປຍາມໃດກໍບໍ່ວ່າງ ພິລຶກອີ່ຫຼີ ຊິພາກັນອອກໄປລະ. ແລ້ວພົບກັນໃໝ່ຄລິບໜ້າເດີຈ້າເດີ ຄລິບນີ້ລາໄປກ່ອນເດີ ໂຊກໝານລ່ຳລວຍ ຢູ່ດີມີແຮງຈ້າ. ເບິ່ງແດ່ໝວກຂ້ອຍກະ ພີ່ນ້ອງ ໝວກກະ ຊື້ໝວກແສນປາຍ ບໍ່ຄ່ອຍໄດ້ໃສ່ເດີ. ແລ້ວພົບກັນໃໝ່ຄລິບໜ້າຈ້າ.